ຫຍັງຕອບແທນ. ໂດຍ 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 ສະບາຍດີ ບ່າວຊາຍ ບ່າວໂກ. ປ້າເທີ ມື້ນີ້ກຳລັງເຫັນໜ້າຄົນຫຼໍ່ເນາະ. ເນາະ ທີມງານຖາມຫາຢູ່ໄດ໋ ບໍ່ເຫັນມາຫານ້ອງນ້ອຍ. ບໍ່ໄດ້ມາ. ໂດຍ ປີແລ້ວ ເປັນປີແລ້ວເນາະ. ປີແລ້ວເດ້. ແມ່ນ ຈົນເຂົ້າປີ 2026 ເນາະ. ໂອເຄ ພີ່ນ້ອງເອີຍ ບອກເຂົ້າໃນກໍໄດ້. ຕອນນີ້ສະໄພຂະໜາດເນາະ ຕື່ນເຕັ້ນແຮງພີ່ນ້ອງເອີຍ ບອກຫຍັງບໍ່ຖືກເລີຍ. ທາງທີມງານໂທມາວ່າໃຫ້ສາວໜູນາກຽມທຽນກັບດອກໄມ້ກັບນ້ອງສາວນິດເພິ່ນ ບ່າວຊາຍ ບ່າວຕູນ ບ່າວອານົງເພິ່ນໂທມາ. ທີມງານກຳລັງລົງມາແຕ່ດາກຈຶງ ໄປແຈກເຄື່ອງທາງພຸ້ນ ເພາະວ່າສາວນິດກັບສາວໜູນາບໍ່ໄດ້ໄປ ພີ່ນ້ອງເອີຍ ຕິດພາລະກິດຢູ່ໃນບ້ານ. ເລີຍວ່າທາງທີມງານເພິ່ນຊິມາແວ່ເອົາດອກໄມ້ກັບທຽນ ພີ່ນ້ອງເອີຍ. ໂອ້ຍ ສາວໜູນາຕື່ນເຕັ້ນແຮງເນາະ ເວົ້າຜິດເວົ້າຖືກ ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ. ກາບສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ແລະກໍຕ່າງປະເທດ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາເດີ ມື້ນີ້ພີ່ນ້ອງເອີຍ. ມື້ນີ້ມີສະໄພພີ່ນ້ອງເອີຍ ສະໄພຄັກແລ້ວມື້ນີ້. ໄປຫາທຽນໃຫ້ກ່ອນ ຢູ່ທາງຕູ້ບໍ່ເຫັນເນາະ. ທາງທີມງານເພິ່ນໂທມາໃສ່ພີ່ນ້ອງເອີຍ. ຕອນນີ້ກະແບບສະໄພຂະໜາດພີ່ນ້ອງເອີຍເນາະ. ຕື່ນເຕັ້ນເດ້ທາງນີ້ ເຮັດຫຍັງບໍ່ຖືກເລີຍເນາະ. ຈັດທຽນໃຫ້ທາງທີມງານເພິ່ນກ່ອນ. ໜຶ່ງຄູ່ ສອງຄູ່ ດຽວເອີຍ ທຽນຂັນຫ້າ ຫ້າຄູ່ ຄືຈັ່ງຊັ້ນເລີຍພີ່ນ້ອງເອີຍ. ຕື່ນເຕັ້ນ ຟັງບໍ່ອອກບໍ່ເຂົ້າເລີຍເນາະ ພີ່ນ້ອງເອີຍ. ພໍດີຫ້າຄູ່. ພີ່ນ້ອງເອີຍ ໄປເກັບດອກໄມ້ກ່ອນ ຢູ່ໃນຕົ້ນ. ມືດແດ່ເນາະ. ເຫັນຮຸ່ງຢູ່ບໍ່ນໍ? ເຂົ້າມາທາງໃນເຮືອນກ່ອນພີ່ນ້ອງເອີຍ. ຕອນນີ້ກໍມາເກັບດອກໄມ້. ຕອນນີ້ເພິ່ນ ທາງທີມງານວ່າຍັງກຳລັງຮອດບ້ານຕິ້ວ ພີ່ນ້ອງເອີຍ. ສາວໜູນາກັບສາວນິດພາກັນເກັບດອກໄມ້ ຕື່ນເຕັ້ນແຮງ ເວົ້າບໍ່ອອກຫຍັງເລີຍ ນາງສາວນິດເນາະ. ສະບາຍດີສາວນິດ ເປັນຈັ່ງໃດ? ສະບາຍດີ. ຕື່ນເຕັ້ນບໍ່ ທາງທີມງານໂທມາ? ໂດຍ ຕື່ນເຕັ້ນ ຫົວໃຈຍັງເຕັ້ນຢູ່ເດ້. ຫົວໃຈຍັງເຕັ້ນບໍ່? ບໍ່ຮູ້ວ່າເປັນອັນໃດພີ່ນ້ອງ. ໂດຍ ຄືສັ່ນໆເຊັນໆນຳ. ແມ່ນ ແບບ ຫຼືວ່າທາງທີມງານເພິ່ນຊິສະໄພບໍ່ກໍຍັງບໍ່ຮູ້ເນາະ. ໂດຍ ຫຼືວ່າຊິວ່າຈັ່ງໃດກໍຍັງບໍ່ຮູ້ພີ່ນ້ອງເອີຍ ເພາະວ່າຕອນ ເວົ້າຈົນບໍ່ຢາກອອກ 6 ໂມງແລງເນາະ. ໂດຍ ພາກັນເຮັດຂອງກິນຢູ່ພີ່ນ້ອງເອີຍ ທາງເຮືອນຄົວ. ພໍດີທາງທີມງານ ອັນເບີບ່າວຊາຍເນາະ ເພິ່ນໂທມາ. ໂດຍ ແລະໄດ້ຍິນສຽງບ່າວຕູນ ເພິ່ນໂທມາໃສ່ວ່າໃຫ້ສາວໜູນາກັບສາວນິດເກັບດອກໄມ້ເດີ ເພິ່ນວ່າ ກັບເອົາທຽນໃຫ້ແດ່. ຕື່ນເຕັ້ນຢູ່ ເວົ້າບໍ່ອອກເນາະ ຈັກຊິແບບໃດ. ມາລຸ້ນນຳກັນເນາະ. ໂດຍ ຕື່ນເຕັ້ນຢູ່ ຕື່ນເຕັ້ນແຮງ ແຮງວ່າ ສາວນິດຍັງ ໂຕສັ່ນໝົດເລີຍຢູ່ເດ້ນີ້. ເປີດຄລິບລົງໜ້າລົງຫຼັງ ເປີດຄລິບລົບໜ້າລົບຫຼັງເລີຍບໍ່ ສາວນິດ? ໂດຍ ໂອເຄ ຈັກໜ່ອຍທີມງານເພິ່ນອາດຊິມາຮອດເນາະ. ໂດຍ ເພາະວ່າມື້ໜຶ່ງເພິ່ນກະໂທມາໃສ່ວ່າຕອນນີ້ຮອດບ້ານຕິ້ວແລ້ວພີ່ນ້ອງເອີຍ ກະຍັງບໍ່ໄກເນາະ. ແຕ່ວ່າຈຸດທີ່ວ່າບ້ານສາວໜູນາກັບສາວນິດໄປຫາບ້ານຕິ້ວກະຊິຢູ່ປະມານຢູ່ຈັກຫຼັກບໍ່ສາວນິດ? ໄດ້ລະປະມານ 10 ປາຍ. 10 ປາຍຫຼັກບໍ່? ໂດຍ ປະມານ 17 18. ອໍ ປະມານສ່ຳນັ້ນເນາະ. ໂດຍ. ໂອເຄ ລໍຖ້າເພິ່ນອີກແປັບໜຶ່ງເນາະ. ໂດຍ. ດອກໄມ້ທີ່ກຽມມາໄດ້ກະບໍ່ຮູ້ວ່າຊິຖືກຫຼືບໍ່ເນາະ ເພາະວ່າຕື່ນເຕັ້ນແຮງພີ່ນ້ອງເອີຍ ຫຼົງໜ້າຫຼົງຫຼັງແດ່. ຖ້າທີມງານເພິ່ນມາຮອດແລ້ວຈັ່ງຊິຖາມອີກເນາະ ສະໜິດເນາະ. ໂດຍ. ລ່າສຸດ ຕອນນີ້ທີມງານກະມາຮອດແລ້ວພີ່ນ້ອງ. ສະບາຍດີ. ໂອ້ ຕື່ນເຕັ້ນຢູ່ທາງນັ້ນໂທມາ. ຕື່ນເຕັ້ນຫຍັງ? ແບບວ່າໂທມາເນາະ ກະທັນ ກຳລັງວ່າກະທັນຫັນນະ ກຳລັງພາພ້ອມກັນເຮັດຂອງກິນ. ມາທາງທີມງານໂທມາວ່າໃຫ້ເອົາອັນນັ້ນ ທູບ. ສະບາຍດີ. ຜູ້ໃດຫ້ອງນ້ຳ? ຂໍອະນຸຍາດ. ອັນນີ້ ນີ້ໆ ໄປທາງຂ້າງນີ້ກໍໄດ້. ແມ່ນ ທີມງານບ່າວຝົນກັບບ່າວອານົງ. ສະບາຍດີ. ເຈົ້າແຊັດມາ ມັນຈົນລົງມາແລ້ວ 3 ໂມງປາຍ. ໂອ້ ແຈກເຄື່ອງ ໄປແຈກເຄື່ອງ ດັກຈຶງ ແຕ່ບໍ່ຮອດດອກ ດັກຈຶງ ດັກວາຍ ດັກຍານ ດັກຍາວ ດັກຍາງ ດັກຍາວ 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 ດັກຍາງ ດັກຍາງ ດັກຍານ ດັກຍາວ. ໂອ້ ໄປແຖວອັນເມືອງ ໄປບ້ານດາກ ໄປບ້ານດາກເນາະ. ໂດຍ. ໜາວບໍ່ ໄປທາງນັ້ນບ່າວນົງ? ໂອ້ຍເນາະ ຄວາມໜາວ ບໍ່ໄດ້ແນວກັງຫັນລົມເດ້. ເຫັນຄືວ່າໄປທ່ຽວແຖວກັງຫັນລົມເນາະ ລົມເພິ່ນ ພັດມັນແຮງເດ້ ແຮງກວ່າລົມໂຕກັງຫັນລົມແຫຼະ. ໂດຍ ໂດຍ ທີມງານເຮົາເນາະ ໄປຄົບເດ້ເນາະ. ໂດຍ. ໄປ 12 ຄົນ. 12 ຄົນ. ໂດຍ. ໂອ້ 12 ເທົ່າໃດນີ້ ເທົ່າໃດ? ຈັກວ່າຊິຖືກຫຼືບໍ່ໄດ້ບ່າວອານົງ ແມ່ນບໍ່? ຄັນຫາບໍ່? ຍັງວ່າຕື່ນເຕັ້ນແຮງ ຖາມກັນຖາມໜ້າຖາມຫຼັງ ເຮັດກັບສະໜິດ ເທົ່າໃດສະໜິດ? ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງກະມັດ ໜຶ່ງກະຫ້າເດ້ແມ່ນບໍ່? ແມ່ນ ມັດໜຶ່ງ 5,000. ຫ້າຄູ່ຕິ? ແມ່ນ. ກໍພໍແລ້ວ ຊິເອົາຫຍັງຕອນນີ້? ຄິດວ່າຫ້າມັດ ຍິນຄືວ່າຄັນຫ້າ ເອົ້າ ເຮັດຫຍັງພາກັນລຸ້ນກັນຢູ່. ຜູກແຂນນະ ແມ່ພິມ ແມ່ເພັນກັນ. ໂອ້ ວ່າເພິ່ນມາແຕ່ໄທ ເຮົາກະບໍ່ມີຫຍັງຕອບແທນ. ໂດຍ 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 ໂດຍ. ສະບາຍດີ ບ່າວຊາຍ ບ່າວໂກ. ປ້າເທີ ມື້ນີ້ກຳລັງເຫັນໜ້າຄົນຫຼໍ່ເນາະ. ເນາະ. ບໍ່ໄດ້ເຫັນຈັກມື້. ແມ່ນ ດົນເຕີບໄດ໋ ປີໃໝ່ເນາະ. ເທົ່າໃດນີ້? ຮະ? 8,000. 8,000 10 ເລີຍ. 10 ເລີຍ ໃຫ້ 10 ເລີຍບໍ່? ບ່າວມິກເດ້? ບ່າວຕູນເດ້ ທີມງານເພິ່ນ ບ່າວຕູນ. ຮອດໃສ ຮອດໃສ? ຢູ່ໃສນີ້? ຈັກ 200,000 ປາຍ. ຮະ? ເອົາລົມມັນ. ຢູ່ໃສ? ບ່າວມິກ ບ່າວມິກ ໄປ ບ່າວມິກ. ໂອ້ ຢູ່ໃສ? ໂດຍ ຢູ່ບ້ານຈະກຳໃຫຍ່. ໂດຍ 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 ຕອນນີ້ຢູ່ຈຸລາ. ເຮັດຫຍັງນີ້? ຫາວຽກໜ້ອຍໜຶ່ງ ວຽກນອກຫັ້ນແຫຼະ. ບໍ່ແມ່ນຢູ່ຈະກຳໃຫຍ່ນີ້ບໍ່? ຖ່າຍຄລິບເດີ ຖ່າຍຄລິບເດີ. ໄປເດີ ໄປເດີ. ໄອ້ບ່າວມິກເຈັບທ້ອງໃຫ້ແດ່ລະບໍ່? ເອົາໄປນຳ ເອີ ເອົາໄປ ໄປສາມມັດເດີ ເປັນແດ່ລະບໍ່ເຈັບທ້ອງ? ຮະ? ໂອເຄ ໂອເຄ ນີ້ຖ້າຢູ່ແລະບ່າຍສານິດ. ອອກມາເລີຍແມ່. ຄິດວ່າເພິ່ນກໍຊິແວ່ນຳ ບໍ່ຕຽງຍັງຊິວ່າຊິແວ່ນຳ. ໂອເຄ ໂອເຄ ເຈີກັນ ຢູ່ໃສ? ແມ່ນ ເຊກອງນີ້ຍັງບໍ່ທັນມາ. ຢູ່ເຊກອງ ກຳລັງຊິກັບໄປ ຕອນນີ້ຢູ່ແຖວໂຮງໝໍນີ້ແຫຼະ ບ່ອນເຮົາກິນເຂົ້ານີ້ແຫຼະ. ເອົາ ໄປເຮັດຫຍັງນີ້? ສາມມັດບໍ່ໃຫຍ່ໄດ໋ ບ່າວນຸ່ງ ມັດນ້ອຍໆເດ້. ສາມມັດໃຫຍ່. ໂອເຄ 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 ຊິຖ່າຍ ຊິຂັບລົດຖ້າ. ໂດຍ ໂດຍ ໂດຍ. ສະບາຍດີບ່າວໂກ ທີມງານຖາມຫາຢູ່ແລ້ວ ບໍ່ເຫັນມາຫານ້ອງນ້ອຍ. ບໍ່ໄດ້ມາ. ໂດຍ ປີແລ້ວ ເປັນປີແລ້ວເນາະ. ປີແລ້ວເດ້. ແມ່ນ ຈົນເຂົ້າປີ 2026 ເນາະ. ເອົາສາມມັດ 26. ໂດຍ ນີ້ກໍ 26 ແລ້ວເດ້. ສີກອງ ສີກອງ. ຍັງບໍ່ທັນກິນເຂົ້າຕອນເຊົ້າ. ໂອ້ ແມ່ນບໍ່? ທີມງານເມືອກ່ອນແລ້ວບໍ່? ທີມງານບ່າວຕຽງກັບແມ່ພິມ. ແມ່ນ ເມືອກ່ອນ. ໂອ້ ລາຄາກໍບໍ່ຮູ້ນະ ຖາມຜູ້ເຖົ້າພຸ້ນ. ໜາວບໍ່ບ່າວໂກ? ໄປຖາມເບິ່ງ. ຢູ່ນີ້ບໍ່? ແມ່ນ. ທຳມະດາ. ໂດຍ. ຢູ່ບ້ານເພິ່ນກະເຢັນ ຢູ່ບ້ານຂ້ອຍເຢັນ ແຕ່ວ່າຢູ່ດອກຈຶງຫັ້ນ ໂອ້ຍ ລົມໜາວ. ລົມແຮງເນາະ. ເອີ. ໜາວ. ດີໃຈເດ້ ບໍ່ຄິດບໍ່ຝັນວ່າຊິໄດ້ມາພໍ້ກັນອີກມື້ນີ້ໄດ໋. ເປັນຈັ່ງໃດ? ເນາະ. ຕິບເຂົ້າເທົ່າໃດຈະສັ່ງ? 50. 10 ໜ່ວຍ. ມັນບໍ່ມີສັນຍາ. 10 ໜ່ວຍ ໜ່ວຍນ້ອຍ. ແຊັດແຕ່ຕອນເຊົ້າໃຫ້ແດ່. ແມ່ນບໍ່? ສັນຍານບໍ່ມີເລີຍ. ແຖວນັ້ນບໍ່ໄດ້ມີສັນຍານເລີຍ. ບາງຄັ້ງກໍມີສັນຍານ. ມີ ບໍ່ມີຮອດເຊກອງຈຶ່ງມີ ຢູ່ຊຽງຫຼວງ. ໂດຍ ໂດຍ. ນັ້ນແຫຼະວ່າກັນຢູ່ເນາະ ສົງໄສບໍ່ມີສັນຍານວ່າ. ເຫັນວ່າລົງຄລິບ ລົງຄລິບນັ້ນ ບ່າວຕຽງມັນລົງຄລິບ ເຮົາໄປຈອດຢູ່ບ່ອນມີຄລິບ ເຫັນສັນຍານ ແຕ່ຂ້ອຍບໍ່ໄດ້ຈອດ ບໍ່ມີຄລິບເດ້. ເອົາ. ບອກວ່າຊິມາລົງຢູ່ເຊກອງນີ້ໝົດເທົ່າໃດ ຂ້ອຍມາລົງຢູ່ເຊກອງນີ້ໝົດ. ໂດຍ ໂດຍ. ບ່າວຕູນເດ້ ຄືບໍ່ເຫັນ? ຮະ? ບ່າວຕູນໄປທຳທຸລະ ຂອງນັ້ນນະ. ໂອ້ ທຳທຸລະ ເອົາເບິດຍອມ. ໂດຍ ໂດຍ. ເຈັບທ້ອງໝົດນະ ໄປຍັງເຈັບ ເຈັບເບິດສີ່ຫ້າຄົນ. ໄປກິນຫຍັງມາ? ກິນ ສົ້ມໆ ຕົວນັ້ນ. ກິນນັ້ນເດ້ ກິນ ບັດນີ້ເຮົາບໍ່ໄດ້ກິນເຂົ້າແລ້ວມັນຊິ ໂອ້ ເວລາເຮົາກິນເຝີມັນຊິນະ. ແມ່ນໆ ເປັນຈັ່ງໃດບ່າວຝົນ? ບໍ່ໄດ້ກິນ ຊື້ເຂົ້າໄວ້ຢູ່ນັ້ນແຫຼະ ບໍ່ໄດ້ກິນເນາະ ນີ້ແຫຼະ ກິນເຂົ້າຫັ້ນນະ ມັນກໍເຈັບທ້ອງ. ແມ່ນ. ຈອດກໍໄກຂະໜາດເນາະ ແມ່ເບິ່ງຄັນໃດ ຊິກາຍໄດ້ຫັ້ນໃດ ກາຍ ບໍ່ໄດ້ ບໍ່ຈື່ເດ້. ບໍ່ຈື່. ທີ່ຈິງມັນຈື່ແລ້ວ ແຕ່ຄິດວ່າມັນບໍ່ທັນຮອດເຂດນີ້ ຈຸດບາດນັ້ນ. ໂດຍ ໂດຍ. ບັດພວກຂ້ອຍກໍມີແຕ່ໂຊກັນອັນນີ້. ໂອ້ ເພາະວ່າຫັ້ນແຫຼະ ພາກັນລຸ້ນໆຢູ່ເນາະ ນາດິດເນາະ. ຄັນໃດເດ້ເນາະ ນັບນັກກິໂລເດ້. ເດີ ອູຊັນບໍ່ໂຕ ເປັນຫຍັງວະ ຖາມກັນ ເອົ້າ ບັດນີ້ຟັງໃນໂທລະສັບເນາະ ເລີຍບໍ່ເຂົ້າໃຈເລີຍບັດນີ້ ເອົ້າ ຖາມກັນຢູ່. ຄັນຫ້ານີ້ ຍໍເຂົ້າມາບໍ່? ໂອ້ ທີມງານ ຂໍຂະມາແມ່ເພັນເພິ່ນ ກັບແມ່ຜູ້ເຕເພິ່ນໄດ້ມາ ກັບແມ່ພິມເນາະ ທີ່ການເວົ້າການວ່າເຮົາຜິດພາດຫຍັງບໍ່ ເວລາເຮົາຖ່າຍຂອງຖ່າຍຄລິບເດ້ ເຮົາກະມີຫຍອກມີຫຍັງນະ. ໂດຍ ໂດຍ. ນີ້ນັ່ງຕັງ ມີຫຍອກມີຫຍັງມັນກະ ໂອ້ຍ ສະບາຍດີ ຄົນຫຼໍ່ ພະເອກເກົາຫຼີ. ເຮັດຄືບໍ່ເຮັດດີບໍ່? ຂະເໝນ. ພະເອກຂະເໝນບໍ່ ຫຼືວ່າພະເອກເກົາຫຼີ? ມັກຊົງນັ້ນນະ ຊົງນີ້ຄັກ. ບໍ່ນະ ຊົງໜຶ່ງຫັ້ນນະ ຊົງຈີບນ້ອງຄັ້ງແລກບໍ່? ຈັກໃບໄດ້ວ່າຊິ. ຊົງໃດ? ກະເອີ້ນວ່າຊົງຫຍັງບໍ່? ບໍ່ຕຽງ. ເທົ່າໃດອ້າຍ? ຈ່າຍແລ້ວ ຈ່າຍແລ້ວ. ຈ່າຍແລ້ວບໍ່? ເທົ່າໃດລະ? ສອງຫ້າ 25 ພັນ. ສອງຫ້າ. ທີມງານພີ່ນ້ອງ ມາແຕ່ເມືອງດາກຈຶງ ເລີຍມາແວ່ບ້ານສະໜິດ. ແມ່ນ. ມີທຸລະອີກເນາະ ແວ່ກັນເນາະ. ຕື່ນເຕັ້ນ ຍັງວ່າຢູ່ ເຮັດຫຍັງບໍ່ຖືກ. ເອົາ ກໍຄ່ອຍໄດ້ຖ່າຍຄລິບ. ສັ່ນອີ່ຫຼີໃດ໋ ບໍ່ແມ່ນແຕ່ຍັງວ່າເນາະ ນິດເນາະ. ແມ່ນ ຖາມກັນຢູ່ໃນນີ້ ຫວນໆ ລົບໄປລົບມາ ອີຫຍັງບັດນີ້ ຈັ່ງໃດ. ຖາມຢູ່ດອກ ຖາມບ່າວນົງວ່າ ຫຼາຍເດ້. ມັນຫຼາຍ. ຫຼາຍ. ບໍ່ໄດ້ດອກ. ເອີ ໄປໄກບໍ່ໄດ້ ໂດຍ ບໍ່ໄດ້ເຕັມນະ. ໂດຍ. ແຕ່ນ້ອງບອງກໍຍັງບໍ່ໄດ້ໄປ ເພາະນ້ອງບອງຄາວຽກ. ໂດຍ. ຄາວຽກກໍ ນັ່ງກ່ອນກໍໄດ້. ເປີດແບດ. ແຈ້ງຢູ່. ແຈ້ງຢູ່ບໍ່? ຈັກໜ່ອຍແຮງບໍ່ຫຼໍ່ນີ້ ບໍ່ຫຼໍ່ຕື່ມ. ແຈ້ງຢູ່ນີ້ ແຈ້ງກໍແບບບໍ່ມົວຈັ່ງຊີ້ແຫຼະ ກ້ອງເທົ່າໃດ ເຂົາເອີ້ນວ່າຈັ່ງໃດນໍນີ້. ໄດ້ຢູ່ເນາະ ເທົ່ານີ້ໄດ້ຢູ່. ແມ່ນ. ພາກັນແປກຢູ່ ຍັງວ່າສັ່ນ ອ້າວ ຄືວ່າບໍ່ເຄີຍມີວ່າທີມງານສັ່ງຈັ່ງຊີ້ຫັ້ນນະ. ເຊີໄພເດ້ ເຊີໄພ. ໂອ້ ຕື່ນເຕັ້ນແຮງ. ຈ້ຳກ້ອງໄປຊັ້ນແຫຼະ. ແມ່ນ. ແກງກ້ອງມັນນົກໄມ້ມາຕຸນ. ສະບາຍດີທາງໃນ. ໂດຍ ສະບາຍດີເດີ. ໂດຍ ໂດຍ ທີມງານ. ຍັງບໍ່ທັນນັ້ນບໍ່? ໂດຍ ໂດຍ ໂດຍ. ໂອ້ ຫຼົງອີ່ຫຼີໂຕນີ້ເນາະ ສະໜິດເນາະ. ຂໍໂທດຫຼາຍໆ ທີ່ເຮັດໃຫ້ຕື່ນນະນະ. ໂອ້ ດີໃຈ. ຈົນສັ່ນແລ້ວ. ດີໃຈແຮງ ມາແປກກໍແປກທີ່ວ່າເອົາທູບກັບທຽນ ຫ້ວຍ ທີມງານໄປທາງດາກຈຶງ ລົງມາວ່າເອົາທູບກັບທຽນເນາະ ສະໜິດເນາະ. ກໍວ່າ ໂດຍ ກໍຢູ່ນີ້ ເພາະວ່ານ້ອງບອງກໍບໍ່ຮູ້ນະ ບໍ່ຮູ້ເຮັດ ມີຫຍັງແນ່ເລີຍວ່າ. ເອີ ຖາມໄອ້ໜຸ່ມວ່າ ໄອ້ໜຸ່ມມີຫຍັງແນ່ ໄອ້ໜຸ່ມວ່າ ນີ້ໆໆ ໄອ້ໜຸ່ມວ່າ ເອົານຳສາວນິດເລີຍ ມັນຈຶ່ງງ່າຍ. ໂດຍ ໂດຍ. ເຮົາຊິໄປ ຖ້າແຕ່ງຫຍັງກໍຍາກເນາະ. ໂດຍ ແຕ່ສົມວາຍບໍ່ມີເດ້. ນັ້ນແຫຼະ ແຕ່ວ່າສະໄພ ອອກຈາກນີ້ ໄປພຸ້ນເລີຍ ຕ້ອງໄຫວ້ຕໍ່ອີກ. ໂອ້ ສັບສົມວາຍ ສັບດາຍດຳ ສັບຖ້າແຕ່ງ. ໂອ້ ເດິກນະມື້ນີ້ ຮຽນໄດ້ແລ້ວ 11 12 ວ່າເບິ່ງ ພໍດີມື້ອື່ນແມ່ເພິ່ນກັບ. ບໍ່ ຍັງໄປທ່ຽວອີກ. ຍັງໄປທ່ຽວອີກບໍ່? ພໍດີມື້ຮືເນາະ. ຢ່າວ່າມື້ທີ່ວ່າແມ່ເພິ່ນມາກິນເຂົ້າທີ່ເຮືອນບ່າວນົງ ກໍຢາກໄປຢູ່ ແຕ່ວ່າຄາຕິດພາລະກິດເດ້. ເຂົາເອີ້ນວ່າຈັ່ງໃດບໍ່ ສາວນິດ? ຈັກຊິວ່າແລ້ວ ຈັກຊິວ່າຈັ່ງໃດເນາະ. ພາລະກິດຫຍັງເນາະ? ແຂກເພິ່ນ ພີ່ນ້ອງມາຢາມເຮືອນ. ໂດຍ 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 ກໍຈັ່ງວ່າບ່າວມິກກໍເອີ້ນໃສ່ຢູ່ ເອີ້ນຊວນສາວນິດ ສາວນິດໄປບໍ່? ໂອ້ ຍັງຄາແຂກເພິ່ນມາເດ້. ເພາະວ່າ ກໍເລີຍວ່າ ໄປທຸລະຕໍ່ບ່າວສາຍ ບ່າວມິກຂີ່ຄັນນັ້ນເນາະ ບ່າວສາຍເນາະ. ໄປຄົວລົດໄດ້. ບ່າວມິກຂີ່ລົດໄດ້. ໂດຍ ເອົາ ເພິ່ນລົງຢູ່ນີ້ນະ ບໍ່ລົງນີ້ ຍັງຢູ່ເຊກອງ ຍັງຢູ່ເຊກອງ. ບໍ່ທັນໄດ້ມາຮອດຊ້ຳ. ບໍ່ທັນມາຮອດ. ສະບາຍດີເດີ ຍັງຢູ່ເຊກອງ. ທຳທຸລະ ທຳທຸລະ ທຳທຸລະ. ທຸລະອີ່ຫຍັງ? ຕະເວັນວ່າຢູ່ຈຸລາຫວາ ມາຖ່າຍຄລິບ. ສະບາຍດີບ່າວສາຍ ສະບາຍດີເດີບ່າວຊອນ. ພະເອກ ເຈົ້າພາບເດ້ເນາະ. ພະເອກຜູ້ໃດ? ພະເອກ ພະເອກຫຍັງ? ພະເອກຊີຣີບໍ່ ບ່າວຕູນ? ຮະ? ພະເອກຊີຣີບໍ່? ແລ້ວຈັກໂມງແຈກເຄື່ອງມື້ນີ້? ຄາວດຽວເນາະ. ຄາວດຽວບໍ່? ຄາວດຽວ ເພາະວ່າເຮົາບໍ່ໄດ້ເລາະເດ້ ແຕ່ວ່າ ຢູ່ບ້ານ ໝູ່ບ້ານ ເປັນ ໝູ່ບ້ານ ໂອ້ ເປັນໝູ່ບ້ານ ເປັນຈຸດເປັນຈຸດເລີຍເນາະ. ເບິ່ງບໍ່? ປ່ອຍຢູ່ນີ້ ປ່ອຍຢູ່ເຊກອງ FC ເບິດນີ້ FC ມີສອງ FC ປ່ອຍຢູ່ເຊກອງນີ້ ປ່ອຍມາຮອດພີ້ຈຶ່ງປ່ອຍໄດ້. ເພາະວ່າໃຫ້ບ່າວຕຽງປ່ອຍເບິດນະ ແຕ່ອັນເພິ່ນກໍຍັງບໍ່ໄດ້ຄລິບນີ້ເນາະ ຊິປ່ອຍ ຖ້າຈະໄດ້ປ່ອຍກ່ອນນີ້ກໍມີ. ເລີຍນັ້ນເຮົາປ່ອຍເພິ່ນຖ່າຍນະ ໃຫ້ເພິ່ນຖ່າຍເບິດ ສະບາຍ ເວລາເຮົາປ່ອຍຕອນໃດກໍປ່ອຍ. ໂດຍ ໂດຍ ນີ້ເຮົາ ບັດເຮົາບໍ່ມີຄລິບເດ ເຮົາກໍປ່ອຍເລີຍບັດນີ້. ໂດຍ ໂດຍ ຕັດ ເຮົາມາໃກ້ ເຮົາໃຫ້ສິດທິເພິ່ນໝົດນະ. ໂດຍ ວ່າເຮົາຢູ່ນີ້ໃກ້ໆ ຖ່າຍຢູ່ໃສກໍໄດ້ເນາະ. ມັດເຄື່ອງຖົງຍາງຊີບຫັ້ນແຫຼະ ທີແລກວ່າຊິໄປ ບ່າວມິກເພິ່ນກໍຊວນຢູ່ ເຄີຍໄປວຽກແດ່ ເພິ່ນບໍ່ໄດ້ ໄປກໍຮອດກັງຫັນລົມຫັ້ນແຫຼະ. ໄປດັບ ຢາກໄປທ່ຽວໝູ່ນັ້ນ. ໂອ້ ພໍດີວຽງເຂດສ່ຳນັ້ນບໍ່? ໂອ້. ເຂດກັງຫັນລົມເນາະ ບໍ່? ລົມແຮງເດ້ສ່ຳນີ້ ຕອນລົມບໍ່ຢູ່ ແຮງມີລົມແຮງ ໂຕຈະຈ່ອຍໆ ລົມມັນໄປງ່າຍ. ອຸ່ນສ່ຳສະໜິດນີ້ປິວເລີຍບໍ່? ແຮງແຮງ. ໂອ້ຍ ສ່ຳນີ້ແຮງແລ້ວເລີຍ. ເວລາມັນພັດລົງມາ ວູບ ເນາະ ຈົນດຶງລົງປຶບ. ສະເປີລົດນີ້ສູ້ຄັກເດ້ ສະເປີລົດ. ມັນມີບໍ່ຢາໄມເກນບໍ່? ໄດ້ຂາຍບໍ່? ຢາໄມເກນ ຢາດີເຈັບຫົວບໍ່? ຢາດີເຈັບ ຢາໝອງກໍໄດ້ ມີ ແຕ່ວ່າມັນມີແຕ່ຢູ່ທ່າແຕງພຸ້ນ. ຫຼັບແລ້ວບໍ່ຈັກ. ມີແຕ່ຢາໝອງ. ມັນລົງ ເພາະວ່າຂ້ອຍໝົດແລ້ວ ຂ້ອຍນະ ຢູ່ລົດບໍ່ຕຽງ. ແບບວ່າຄັນຊິວ່າຈັ່ງໜຶ່ງກໍບ່າວພົນເພິ່ນກໍເປັນຫວັດແດ່ເນາະ ເປັນໄຂ້ຫວັດແມ່ນບໍ່? ບໍ່ແມ່ນໄຂ້ຫວັດ ຈະເປັນໄອ. ໄອຕະຫຼອດ. ພູມແພ້ ຖືແອໜ້ອຍໜຶ່ງບໍ່ໄດ້. ດຽວຄ່ອຍແຫຼະ ຂ້ອຍຍັງບໍ່ເຊົາດອກ. ຍັງ ລອງເບິ່ງ. ຢາໝອງ. ຖ້າກໍໄດ້ ບໍ່ໄດ້ຫາຍພ້ອມນະບໍ່ຕູນ. ຫຼືວ່າເອົາຕົວນີ້ຕິດບໍ່? ຕິດຕົວນີ້ກໍຄືເກົ່າແລ້ວ ຂໍຕິດຕົວນີ້. ເອົາ ພາສາເອີ້ນຢາ ເມົາເດ້ ກະພະ. ຢາກະພະ. ກະພະ ກະພະ ເອົາກະພະຕະກີ້. ມ່ວນບໍ່ບ່າວຕູນໄປມື້ນີ້? ຮະ? ມ່ວນບໍ່ໄປມື້ນີ້? ກະມ່ວນຄຶກຄື້ນຫຼາຍຄົນເນາະ ໄປສຸດກ່ອນມີແຕ່ຄັນດຽວເນາະ ໂດຍ ເວງ. ໂດຍ. ນີ້ກະຄຶກຄື້ນຢູ່ ໄປຫຼາຍຄົນ. ຂະໜາດວ່າເຫັນບ່າວຕູນເພິ່ນໄລຟ໌ສົດເດ້ ເຮັດ ໂອ້ ໃກ້ບ້ານສະໜິດ ໃກ້ບ້ານສະໜູນາເດີ. ຮະ ດີໃຈເດ້ເນາະ. ເບິ່ງຢູ່ບໍ່? ເບິ່ງຕະເນາະ ແຕ່ບໍ່ຄອມເມັນເດ້ ເບິ່ງຊື່ໆເດ້. ນຳສູດໃຜ? ຢູ່ໃສແຫຼະ ຕອນ ຕອນເຫັນທີແລກບໍ່? ແມ່ນ. ໃກ້ໝໍຊິຮອດບ້ານ ອັນນີ້ມັນມີກົກໄມ້ກົກຕີນເປັດ ແຕ່ພຽງເຂດຫັ້ນແຫຼະ ເບິ່ງມາເລີຍ. ເຫັນຢູ່ບໍ່ແນມ? ໝໍຊິຮອດບ້ານລາວ. ແຕ່ວ່າບັດໝໍຊິຮອດມາຈັ່ງຊີ້ແລ້ວຫັ້ນ ພໍດີເຂົ້າໄປໃນເຮືອນ ໂງ່ມາ ພໍດີສະໜິດວ່າໃກ້ແລ້ວ. ໂອ້ ໄວເນາະ. ກໍໄດ້ບອກຢູ່ໃນໄລຟ໌ສົດວ່າ ໂດຍ ສາວນິດເຫັນສາວໜູນາ. ໂດຍ. ແຕ່ກໍດີໃຈເດ້ ໄດ້ຍິນຊື່ຢູ່ໃນຫັ້ນກໍຍັງດີໃຈຢູ່ເດ້. ແອບຍິ້ມເລີຍຢູ່ ໄດ້ຍິນຊື່ກະ ໂອ້ ຄິດວ່າ ໄຫມ້ ບ່າວຕູນຍັງຈື່ຊື່ເອື້ອຍໄດ້ເສີຍນີ້. ໂອ້ຍ ຊິບໍ່ຈື່ເນາະ. ທີແລກບ່າວຕູນກັບສະໜິດເນາະ ມື້ໄປຂາຍມັນເນາະ ສະໜິດເນາະ ບ່າວຕູນໄລຟ໌ສົດເດ້ ຂຶ້ນເມືອສະຫວັນນະເຂດເດ້. ຕອນລົງມາເນາະ ແມ່ນບໍ່? ແມ່ນ ຕອນລົງມາ ໄປຄອມເມັນ ຈະວ່າຜູ້ໃດເນາະ ສາວໜູນາ ຫື ນິດ ບ່າວຕູນບໍ່ຈື່ ເພິ່ນວ່າ ເອີຍ ມັນບໍ່ແມ່ນ ຈື່ຫັ້ນແຫຼະ. ໂອ້ ຄິດວ່າເພິ່ນບໍ່ຈື່ ໂອ້ ດອກບໍ່ຈື່ເອື້ອຍບໍ່ ນັ່ງແລ້ວບັດນີ້ ສະໜິດກໍຄຸມຫົວຄວັນໄດ໋. ໂດຍ ບັດມາຫາໄດ້ຍິນບ່າວຕູນວ່າ ສາວໜູນາ ສະໜິດນີ້ແມ່ນໃຜເນາະ? ວ້າວ ຮູ້ແລ້ວ. ເປັນຄົນມັກຢູ່. ແມ່ນ ບ່າວຕູນເພິ່ນອາລົມດີເນາະ. ໂທແລ້ວບໍ່ຫານ້ອງບອງ ມາຮອດ ໂທແລ້ວບໍ່? ຕະຫຼອດ ຕະຫຼອດ ແຕ່ວ່າບໍ່ມີເວລາໄປຫາຊື່. ໂດຍ ຫຼັງໄມຕະຫຼອດ ລົມກັນຫຼັງໄມຕະຫຼອດ. ຊ່ວງນີ້ເພາະວ່າຍັງເດີນເນາະ. ແມ່ນໆ ມີຕົ້ນ FC ດອກ ແມ່ນ ຢາກເຫັນນ້ອງບອງ ໄດ້ເຫັນນ້ອງບອງ. ໂດຍ ບໍ່ໄດ້ໄປຫາ. ຈັ່ງໃດເນາະ ບ່າວໂກ? ເມື່ອນີ້ຊິປ່ຽນໃສ່ໃໝ່ເລີຍ ໂອ້ຍ ໝົດເນາະ ໃສ່ເກົ່າເນາະ ຄືກັນ ໝົດເລີຍ. FC ມາຖາມຕະຫຼອດເລີຍ ບ່າວໂກ ແມ່ນອີ່ຫຼີໃດ໋. ກໍຕິດພາລະກິດ. ແມ່ນ ພາລະກິດຄືວ່າ ບໍ່ເຫັນມານ້ອງນ້ອຍ ບໍ່ສະບາຍບໍ່? ຕິດພາລະກິດ. ບໍ່ຮູ້ນຳ. ບໍ່ນຳ ບໍ່ນຳ. ຄື ບ່າວຕຽງເພິ່ນກັບທາງລາສີ. ແມ່ນ ບ່າວຕຽງ ແລ້ວກໍ ແມ່ນເຮົາກໍມັນ ຕອນນີ້ມັນຮັບເພິ່ນເດ້. ໂດຍ ໂດຍ. ໄປໃສມາໃສເຮົາກໍຕິດທາງແມ່ເພິ່ນແຫຼະ. ໂດຍ. ແລ້ວພຸ້ນແຫຼະ ຈຶ່ງວ່າຊິໄປສືບຕໍ່ຊ່ອຍ ແຕ່ນີ້ໄປທາງດ້ານແດນຍັງຫຼາຍ. ເຈົ້າ. ຊ່ວງນີ້ກໍສຳລັບບ່າວຕຽງມາກໍຊຸມຢູ່ຫັ້ນແຫຼະ ທີມງານ ເພິ່ນມາໄດ້ເຮົາກໍຊຸມ. ບໍ່ທີມບໍ່ຢູ່ໃນ ໂດຍ ບໍ່ແມ່ນທີມງານນະ ຊິວ່າບ່າວຕູນ ໄປໃສ ຢູ່ໃສລະ? ໂດຍ ໂດຍ. ສະໜິດຫຍອກ ສະໜິດຫຍອກ ພໍໄດ້ຫຍອກບ່າວນົງ ມາແຕ່ເມື່ອຍໆເດ້ ເອົາແບບວ່າ ເຂົາເອີ້ນວ່າຈັ່ງໃດ ສະໜິດມື້ໜຶ່ງເຮັດໃຫ້ຊ່ວງສອງນີ້ຕື່ນເຕັ້ນເນາະ. ຄິດວ່າແມ່ເພິ່ນກໍຊິມານະ ຄິດວ່າ ໂອ້ ແມ່ນ ລາວໄປແລ້ວ ຮອດແລ້ວທ່າແຕງ ໄປຊື້ເຄື່ອງຊື້ຂອງຢູ່ທ່າແຕງ. ໂອ້ ຮອດແລ້ວ ໂດຍ ໂດຍ. ແຕ່ວ່າຈັກໜ້ອຍກໍເຮົາກໍໄປເລີຍ ຢ້ານເພິ່ນນີ້ແຫຼະ. ໂດຍ ໂດຍ. ຊິໄດ້ເຂົ້າໄປ ຢ້ານເພິ່ນຖ້າອີກເນາະ. ຈັ່ງຊັ້ນນະ ຊິໄດ້ໄປແລ້ວ. ໂດຍ ໂດຍ. ຊິໄດ້ໄປເດີ. ໂດຍ ຂອບອົກຂອບໃຈຫຼາຍໆເດີ. ເພາະວ່າເພິ່ນກໍຖ້າເພິ່ນເນາະ ຊິເວົ້າດົນ. ໄປທົ່ງວາຍພຸ້ນ ສັດໄປສວນນີ້ເດ້. ມັນໄກເດ້. ໂອ້ ເມືອສູ່ທົ່ງວາຍ ເກັບກາເຟບໍ່? ເອົາເຄື່ອງຂອງແລ້ວໄປອີກ ຫ້ວຍດຳພຸ້ນເດ້. ໂອ້ ໄປຫ້ວຍດຳ ໄປດຳ. ໝໍ ຈັ່ງຊັ້ນນະເດີ ກັບກ່ອນ ຈັ່ງຊັ້ນກັບກ່ອນເດີ. ໂອເຄ ໂອເຄ ໂຊກດີເດີ ເດີນທາງປອດໄພເດີ. ນ້ຳເດີ. ໄດ້ແລ້ວ. ໂດຍ ໂດຍ ໂຊກດີເດີ. ສະບາຍດີປີໃໝ່ເດີ ລືມ ສະບາຍດີປີໃໝ່. ສະບາຍດີປີໃໝ່ຄືກັນເດີ ຢູ່ດີມີແຮງ ປີໃໝ່ ປີ 2026 ນີ້ ຂໍໃຫ້ເຮັງໆປັງໆກັນໝົດທຸກຄົນເດີ ເງິນໄຫຼກອງທອງໄຫຼມາ ໂຊກລາບຫຼັ່ງໄຫຼເຂົ້າມາເດີ. ສາທຸ ສາທຸ. ກ່ອນທີ່ໃຫ້ມາ ຂໍໃຫ້ກັບໄປຫາ ສາທຸ ສະໜິດ ແລະ ສາວໜູນາເດີ. ສາທຸ. ຖືກເລກຖືກຫວຍ. ແຮງມັກນີ້ແຫຼະຫັ້ນເນາະ. ຂອບໃຈຫຼາຍໆ. ໂອເຄ ບາຍບາຍ ໂຊກດີ ໄປສົ່ງຮອດລົດເລີຍໄດ໋ນີ້. ມາຊັ້ນ. ລົດຈອດໄວ້ໃສ? ລົດຈອດໄວ້ໃສ? ພຸ້ນ ໂອ້ ອັນນັ້ນໂຄມຫັ້ນເດ້ ສະໜິດ. ໃຊ້ແປດເປີດເພິ່ນຕິ. ສະໜິດບໍ່ເປັນ ນີ້ບໍ່? ນີ້ ໂອ້ ເພິ່ນແຮງ ແຮງເນາະ. ໄປ ສະໜິດໄປສົ່ງທາງທີມງານຕອນນີ້ ເພິ່ນຊິກັບເມືອເມືອງເນາະ ນິດເນາະ. ໂອ້ ມືດແດ່ເດີພີ່ນ້ອງເອີຍ ແບດບໍ່ແຮງເນາະ. ໂອເຄ ໂຊກດີເດີ. ບາຍບາຍ ບາຍບາຍ ໂຊກດີ ໂຊກດີ. ເດີນທາງປອດໄພເດີ ເດີນທາງປອດໄພເດີ ບາຍບາຍ. ມື້ອື່ນມາໃໝ່ເດີ. ໂອເຄ. ເດີນທາງກັບແລ້ວເນາະ. ຄືຊິໄດ້ເດີນທາງກ່ອນພີ່ນ້ອງເອີຍ ທີມງານເພິ່ນເຄີຍມາແລ້ວ. ບາຍບາຍ. ທາງທີມງານກັບແລ້ວພີ່ນ້ອງເອີຍ. 0492 ບໍ່ ສະໜິດ? ໂອເຄພີ່ນ້ອງເອີຍ. ໂອເຄພີ່ນ້ອງ ຕອນນີ້ກໍຕັດພາບມາຢູ່ທີ່ເຮືອນຄົວສາວໜູນາພີ່ນ້ອງເອີຍ. ມາສືບຕໍ່ຕຳແຈ່ວຕໍ່ພີ່ນ້ອງເອີຍ ເພາະວ່າຕອນແລກສາວໜູນາກະຕຳແຈ່ວ ແຕ່ວ່າທາງທີມງານເພິ່ນໂທມາໃຫ້ສາວໜູນາໄປເກັບດອກໄມ້ ແລ້ວກະເອົາທຽນ ຖ້າທີມງານຊິມາແວ່ເອົາພີ່ນ້ອງເອີຍ. ແຕ່ຕອນນີ້ກະທີມງານອອກເມືອແລ້ວເນາະ. ກ່ອນອື່ນກະຕື່ນເຕັ້ນແຮງພີ່ນ້ອງເອີຍ ເວົ້າຫຍັງບໍ່ອອກເລີຍ ເພາະວ່າບໍ່ຄິດບໍ່ຝັນວ່າຊິໄດ້ພໍ້ກັບທີມງານມື້ນີ້ ເພາະວ່ານີ້ກະຄ່ຳແລ້ວພີ່ນ້ອງເອີຍ ຄ່ຳແຮງເດິກແລ້ວເນາະພີ່ນ້ອງເນາະ. ດີໃຈແຮງພີ່ນ້ອງເອີຍ. ບ່າວຕຽງ ແມ່ເພັນ ແລ້ວກະແມ່ພິມ ເພິ່ນເມືອກ່ອນ ເພິ່ນໄປ ເພື່ອວ່າເພິ່ນໄປຕະຫຼາດແດ່ພີ່ນ້ອງເອີຍ ໄປແວ່ຕະຫຼາດ ໄປຊື້ເຄື່ອງບໍ ເລີຍວ່າບໍ່ໄດ້ແວ່ທາງບ້ານສາວໜູນາກັບນ້ອງສະໜິດເພິ່ນ ມີແຕ່ທາງທີມງານບ່າວຕູນ ບ່າວໂກ ແລ້ວກະບ່າວຝົນ ບ່າວອານົງ ບ່າວຊາຍ ພີ່ນ້ອງເອີຍ ມາແວ່ເອົາທຽນ. ຈັ່ງໃດກະຝາກຄວາມເປັນຫ່ວງເປັນໃຍ ຝາກຄວາມຄິດຮອດຄິດເຖິງເດີ ຫາແມ່ພິມ ແລ້ວກະແມ່ເພັນເນາະ ແລ້ວກະທີມງານເຮົານຳພີ່ນ້ອງເອີຍ. ກ່ອນອື່ນກະກາບຂອບອົກຂອບໃຈເດີ ພໍ່ໆແມ່ໆ ປ້າລຸງອາວອາ ບໍ່ວ່າຈະຢູ່ຝັ່ງລາວ ຝັ່ງໄທ ແລ້ວກະຕ່າງປະເທດນຳພີ່ນ້ອງເອີຍ ທີ່ເຂົ້າມາຮັບເບິ່ງຮັບຊົມຄລິບສາວໜູນາພີ່ນ້ອງເອີຍ ແຕ່ຕົ້ນຈົນຈົບ. ປີໃໝ່ນີ້ສາວໜູນາຂໍອວຍໄຊໃຫ້ພອນ ໃຫ້ພໍ່ໆແມ່ໆພີ່ນ້ອງ ຫຼືວ່າທາງແມ່ເພັນ ແມ່ພິມເນາະ ແລ້ວກະຜູ້ໃຫຍ່ໃຈບຸນເພິ່ນທາງ USA ແລ້ວກະເບິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງແຂງແຮງພີ່ນ້ອງເອີຍ. ຫຼັບໄດ້ເງິນໝື່ນ ຕື່ນໄວເງິນລ້ານເດີ. ຂໍໃຫ້ເຮັງໆປັງໆ ການເງິນການງານລາບລື່ນ ເບິດສູ່ຜູ້ສູ່ຄົນເດີ ພີ່ໆນ້ອງໆ. ໂອເຄພີ່ນ້ອງເອີຍ ຄລິບນີ້ສາວໜູນາກະຊິໄດ້ຂໍໂຕຈົບໄປ ຈົບຄລິບພຽງສ່ຳນີ້ເນາະ ພີ່ໆນ້ອງໆ. ພໍ້ກັນໃໝ່ຄລິບຕໍ່ໄປ. ຄລິບນີ້ກະກາບຄຳວ່າສະບາຍດີພີ່ນ້ອງ ບາຍບາຍ.